ະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີຍາມແລງເດີ. ຕອນນີ້ເຮົາກໍມາຍ່າງເລາະຕະຫຼາດເນາະ ບໍ່ແມ່ນເລາະຕະຫຼາດ ຕອນນີ້ເຮົາມາຍ່າງເລາະຢູ່ງານບຸນ ທີ່ເພິ່ນເຮັດຂາຍເຄື່ອງເນາະ. ເຮົາກໍຍັງກຳລັງຍ່າງເລາະເບິ່ງວ່າເພິ່ນເຮັດຫຍັງ ມີຫຍັງໜ້າສົນໃຈແດ່ເນາະ ວ່າປີນີ້ເພິ່ນຊິມີເຄື່ອງໂຊຫຼາຍບໍ່ ແຕ່ວ່າຄົນກໍຫຼາຍໆ ເບື້ອງນີ້. ເພິ່ນເຮັດຮ້ານກິນດື່ມເນາະ ຮ້ານກິນດື່ມເບື້ອງນີ້ ຂ້າງໆເຮົານີ້ ແຕ່ເພາະວ່າຄົນມາຫຸ້ມເຕັມຫຼາຍວ່າ ມື້ເຊົ້ານີ້ກໍໄປຖ່າຍອັນງານສະແດງ ເພິ່ນເຮັດທົດລອງຫັ້ນເນາະ ແລ້ວກໍວ່າຊິມາຖ່າຍໂຕເບື້ອງນີ້ ອັນເບື້ອງສວນຜັກນີ້ໃຫ້ເບິ່ງ ແຕ່ວ່າປາກົດວ່າປີນີ້ເພິ່ນບໍ່ໄດ້ເຮັດອັນເຄື່ອງວາງສະແດງຫຼາຍຊ້ຳ ເພິ່ນເຮັດຮ້ານເນາະ ຮ້ານກິນດື່ມຫຼາຍກວ່າ ຫຼືວ່າເພິ່ນຈັດແບບໃໝ່ ເຮົາກໍບໍ່ແນ່ໃຈເນາະ. ເບື້ອງນີ້ເພິ່ນກໍເຮັດເປັນບ່ອນຫຼິ້ນເດັກນ້ອຍ ສ່ວນຫຼາຍກໍເປັນບ່ອນຫຼິ້ນເດັກນ້ອຍເນາະ ແລ້ວກໍມີບ່ອນຄອນເສີດຫັ້ນ ແຕ່ວ່າເພິ່ນບໍ່ໄດ້ເປີດເນາະຄອນເສີດ ອາດຈະແມ່ນທ້າຍເດືອນພຸ້ນລະເນາະ. ແລ້ວກໍມີເຄື່ອງຫຼິ້ນເດັກນ້ອຍເບື້ອງນີ້ ມາເບື້ອງນີ້ກໍເປັນຮ້ານອາຫານເນາະ ເປັນຟູດທຣັກ ຂາຍຫຍັງ ແຄຣັບບໍ ບໍ່ແນ່ໃຈ. ອາຫານເຄື່ອງດື່ມ ອໍ ເປັນຟຣິດ. ຄົນຫຼາຍແຮງເນາະ ກໍຊິພາຍ່າງເລາະໜ້ອຍໜຶ່ງເນາະ. ອັນນີ້ແມ່ນຂາຍນ້ຳ ເບື້ອງນີ້ມີປີ້ງໄສ້ກອກເນາະ ຂອງຮ້ານໂຕນີ້ ເພິ່ນເຮັດແຊບເດ້. ຄົນລຽນຄິວກັນເຕັມເລີຍເນາະ. ກໍເບິ່ງນັ້ນ ມີຫຍັງ ດຽວຊິໃຫ້ເບິ່ງ. ເພິ່ນມີລົດອັນນີ້ເພິ່ນ ລົດໜູ ເດ້ ມັນຂີ່ກາຍແວບໆ ເມື່ອກີ້ນີ້ ມັນເລີ່ມຂີ່ອີກແລ້ວ. ມີລິສ ມີລິສ. ຊ່າງປະດິດຄິດສ້າງເນາະ. ພາກບ່ອນນີ້ກໍຈະເປັນຮ້ານເບຍເນາະ. ນີ້ ເດັກນ້ອຍສົນໃຈຫຼາຍເນາະ ຢາກມາຖ່າຍຮູບ. ໂອ້ ຄົນຫຼາຍແຮງ ຈະບໍ່ຮູ້ຈັກຊິຍ່າງໄປທາງໃດ. ອັນນີ້ກໍເຕັມ ທາງຊ້າຍກໍເຕັມ ເຮົາຍ່າງທາງກາງເນາະ. ຕົວນີ້ແມ່ນເຄື່ອງຫຼິ້ນເພິ່ນເນາະ ບ່ວງຄໍເປັດບໍ່ນີ້ ລອງເຮັດເບິ່ງ. ຕອນນີ້ອອກມາຍ່າງເລາະຜູ້ດຽວເນາະ ປະລູກເພິ່ນຢູ່ບ້ານ ຢ້ານຄົນຫຼາຍເພິ່ນຊິເມື່ອຍ. ດຽວຄ່ຳນີ້ຈັກໜ້ອຍເນາະ ຈັ່ງພາລູກອອກມາ. ໂອ້ຍ ໂຍນກໍບໍ່ເຂົ້າ. ໂອ້ລາ ເຂົ້າແລ້ວ. ອໍ ບໍ່ໄດ້ຊ້ຳ. ກໍມີເກມເນາະ. ບ່ອນນີ້ກໍເປັນຮ້ານ ອໍ ຟາກບ່ອນນີ້ກໍເປັນຮ້ານຂາຍເຄື່ອງ ພວກອັນນີ້ ພວກດາບເນາະ. ຮ້ານຂາຍເຄື່ອງພວກດາບ. ຊິແມ່ນຂາຍຫຼືບໍ່ ບໍ່ແນ່ໃຈ. ປັນປັກປິ້ນ ແພງຢູ່ເດ້ເນາະ ອາດຈະແມ່ນເງິນ. ແລ້ວກໍເບື້ອງນີ້ແມ່ນເຄື່ອງຫ້ອງ ເປັນສ້ອຍ. ອໍ ເຄື່ອງນີ້ເປັນເຄື່ອງໜັງກະເປົາເນາະ ໃສ່ແຂນ. ກຳລັງຊອກຫາຮ້ານຂາຍເຄື່ອງສ້ອຍເນາະ ແຕ່ບໍ່ເຫັນມີ. ມັນກໍບໍ່ເຂົ້າກັບຈຸດທີ່ເຮົາຢາກໄດ້ປານໃດເນາະ ງານໂຕນີ້. ໂຕນີ້ກໍເປັນປຶ້ມກ່ຽວກັບມັງກອນເນາະ. ໂຕນີ້ກະ ໂຕນີ້ແມ່ນພວກຫີບເນາະ ເຄື່ອງເກົ່າ ໃຜມັກສະສົມເຄື່ອງເກົ່າໆ ເອີ້ນຫຍັງວະ ວິນເທຈບໍ? ກໍມີສ່ຳນີ້ເນາະ ໃນຈຸດເບື້ອງນີ້ ຄິດວ່າຊິມີເຄື່ອງມາໂຊຫຼາຍເນາະ ອອກມາຖ່າຍເບິ່ງ. ດຽວເຮົາໄປເບິ່ງຈຸດໃໝ່ເນາະ ເຂົ້າໄປເບິ່ງທາງດ້ານໃນ. ຕອນນີ້ເຮົາເຂົ້າມາທາງດ້ານໃນອີກຈຸດໜຶ່ງເນາະ ເພາະວ່າເພິ່ນຈັດເຮັດເປັນຈຸດເປັນຈຸດ. ບໍ່ຮູ້ວ່າທາງດ້ານນີ້ເພິ່ນເຮັດຫຍັງແດ່. ບ່ອນນີ້ແມ່ນທາງຕົວເມືອງເກົ່າເນາະ ບ່ອນທາງໃນນີ້ ເພິ່ນກໍຊິວາງເກມເນາະ. ອັນນີ້ກໍຂາຍເຄື່ອງ. ມີເກມເນາະ. ມື້ນີ້ກໍມີພວກນັກສະແດງເພິ່ນກຽມແຕ້ມໜ້າແຕ້ມຕາເນາະ ເພິ່ນຊິສະແດງມື້ແລງນີ້ເນາະ. ແລ້ວກໍເປັນຮ້ານກິນດື່ມທາງໃນ. ບໍ່ກ້າຖ່າຍເຂົາເຈົ້າປານໃດເນາະ ເຂົາເຈົ້າກໍຍິ້ມຖ້າຢູ່ເມື່ອກີ້ນີ້. ດຽວຖ້າອັນ ຖ່າຍຕອນເຂົາເຈົ້າສະແດງເອົາຊະ. ເຮົາລອງຍ່າງມາເບິ່ງເນາະ. ພໍດີກໍຊິຖ່າຍໃຫ້ເບິ່ງທາງດ້ານເບື້ອງນີ້ເລີຍ. ໂອ້ ເຂດດ້ານໃນ ເຂດຕົວເມືອງເກົ່າຂອງຣິເວີຊັນ. ເພິ່ນຕັນບໍ່ໃຫ້ລົດເຂົ້າເນາະ ແລ້ວຄົນກໍເລີຍໄດ້ຍ່າງແບບສະດວກສະບາຍ ບໍ່ຕ້ອງໄດ້ອັນຢ້ານລົດຫຍັງຫັ້ນນະ. ຄົນກໍຍ່າງເລາະຫຼິ້ນອ້ອມໄປອ້ອມມາ ຄົນກໍຍ່າງເລາະຫຼາຍເດ້ເນາະ. ແຕ່ລະເສັ້ນທາງນີ້ກະສະຫຼັບສັບປ່ຽນກັນໄປກັນມາ. ເຮົາກໍໄປຕາມເພິ່ນນີ້ແຫຼະເນາະ ວ່າເພິ່ນໄປທາງໃດ. ວ່າອັນ ເທື່ອນີ້ເປັນເທື່ອທຳອິດເນາະ ທີ່ພາຍ່າງເລາະແບບນີ້ນະ. ຕັ້ງແຕ່ປີກາຍປີກ່ອນນີ້ກໍບໍ່ໄດ້ເຂົ້າມາຮອດໃນປານນີ້ ມີແຕ່ເລາະຫຼິ້ນແຕ່ທາງນອກເນາະ. ອັນນີ້ກໍຈະເປັນຈຸດທີ່ວ່າເພິ່ນຫວ່ານມື້ເຊົ້ານີ້ເນາະ. ຕອນນີ້ເຮົາຍ່າງມາຮອດອີກຈຸດໜຶ່ງເນາະ ທາງດ້ານເບື້ອງປາກນ້ອຍ. ທາງເບື້ອງນີ້ເພິ່ນກໍຊິມີເກມເດັກນ້ອຍຫຼິ້ນເນາະ ທີ່ວ່າເປັນບ່ອນທີ່ວ່າພາລູກມາຫຼິ້ນຕອນເຊົ້າ ຕອນເຊົ້ານີ້ເນາະ. ຈຸດຈຸ້ມບ່ອນນີ້ມັນຄົນຈະຫຼາຍແຮງເນາະ ເພາະວ່າມັນເປັນຈຸດທີ່ວ່າມີເດັກນ້ອຍ ມີເກມ ຜູ້ໃຫຍ່ພາລູກຈະມາຫຼິ້ນບ່ອນນີ້ເນາະ. ສ່ວນທາງໃນມັນຈະຄົນບໍ່ຫຼາຍປານໃດ ໜ້ອຍດຽວ. ແລ້ວກະໄປເບິ່ງ ມີເກມຫຼາຍໆເນາະ ຢູ່ເບື້ອງນີ້ ແລ້ວກໍມັນມີຈຸດບ່ອນແຕ້ມຮູບເນາະ. ນີ້ຈຸດແຕ້ມຮູບ ແລ້ວກະຈຸດບ່ອນເຄື່ອງນີ້ເນາະ. ໃນໃຈຊິມີບໍ່ເນາະ ຊອກຫາສອຍໆ. ມີເຄື່ອງເພິ່ນ ບໍ່ແນ່ໃຈວ່າຂາຍ ຫຼືວ່າໂຊໃຫ້ເບິ່ງເນາະ ເປັນເຄື່ອງນີ້ເນາະ. ເບື້ອງນີ້ເພິ່ນເຮັດຫຍັງອັນນີ້? ດຽວເຮົາຊິພັກຢູ່ນີ້ໄວ້ກ່ອນເນາະ ດຽວຖ້າຄ່ຳໆ ບັດເພິ່ນແຫ່ແລ້ວ ເຮົາກໍຊິຖ່າຍໃຫ້ເບິ່ງອີກຕື່ມ.